ວັນທີ 5 ເມສາ 2026 ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມຄະນະ ໄດ້ຕ້ອນຮັບການເຂົ້າພົບປະ ແລະ ອວຍພອນຂອງທ່ານ ວໍ ຈອງຮາຍ ຮອງເລຂາແຂວງ, ປະທານຄະນະກຳມະການປົກຄອງແຂວງເງາະອານ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ແລະ ວັນບຸນປີໃໝ່ລາວທີ່ໃກ້ຈະມາເຖິງໃນມໍ່ໆນີ້, ທ່ານ ວໍ ຈອງຮາຍ ໄດ້ຕາງໜ້າໃຫ້ຄະນະກ່າວອວຍພອນໄຊອັນປະເສີດທີ່ເຕັມໄປດ້ວຍໄມຕີຈິດມິດຕະພາບຢ່າງສູງ ມາຍັງຄະນະນຳຄະນະພັກ, ຄະນະບັນຊາ ພ້ອມດ້ວຍພະນັກງານນັກຮົບທົ່ວກຳລັງປ້ອງກັນຄວາມສະຫງົບ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ເຮັດສຳເລັດໜ້າທີ່ທີ່ການຈັດຕັ້ງພັກລັດມອບໝາຍໃຫ້. ພ້ອມນີ້ກໍໄດ້ຕີລາຄາສູງຕໍ່ສາຍພົວພັນຮ່ວມມືຮອບດ້ານ ໃນໄລຍະຜ່ານມາລະຫວ່າງແຂວງເງາະອານ ແລະ ແຂວງທີ່ມີຊາຍແດນຕິດຈອດກັນ, ພ້ອມທັງສືບຕໍ່ຮ່ວມມືໃນຕໍ່ໜ້າ ໃຫ້ເກີດປະໂຫຍດສູງສຸດແກ່ປະຊາຊົນສອງຊາດລາວ-ຫວຽດນາມ. ໂອກາດດັ່ງກ່າວ, ພົນໂທ ວັນທອງ ກອງມະນີ ໄດ້ກ່າວຕ້ອນຮັບຢ່າງອົບອຸ່ນ, ພ້ອມທັງສະແດງຄວາມຂອບໃຈມາຍັງທ່ານ ວໍ ຈອງຮາຍ ພ້ອມທັງສະແດງຄວາມຂອບໃຈມາຍັງທ່ານ ວໍ ຈອງຮາຍ ພ້ອມຄະນະ ທີ່ເຫັນໄດ້ຄວາມໝາຍຄວາມສຳຄັນຕໍ່ວັນດັ່ງກ່າວ ແລະ ນຳເອົາຄວາມຢ້ຽມຢາມຖາມຂ່າວອັນດີມາສູ່ນາຍ ແລະ ພົນຕຳຫຼວດທົ່ວກຳລັງປ້ອງກັນຄວາມສະຫງົບໃນຄັ້ງນີ້, ສະແດງໃຫ້ເຫັນເຖິງສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ, ເວົ້າສະເພາະລະຫວ່າງກຳລັງປ້ອງກັນຄວາມສະຫງົບແຂວງເງາະອານ ແລະ ກຳລັງປ້ອງກັນຄວາມສະຫງົບແຂວງທີ່ມີຊາຍແດນຕິດຈອດກັນ ທີ່ນັບມື້ແຕກດອກອອກຜົນຂຶ້ນເລື້ອຍໆ.